Vietnam, great negotiators, great people. Japan, 46%. They would charge us 46%. Started with China and charged them. We took in hundreds of billions of dollars. Indonesia, Malaysia, Cambodia. Oh, look at Cambodia, 97%. ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງໃນ ແລະ ຕ່າງປະເທດເນາະ ສະບາຍດີ FC ອັນນ່າ ພີ່ນ້ອງທາງຊາວໄທເດີ ເປັນກຳລັງໃຈໃຫ້ເດີ ກ່ຽວກັບແຜ່ນດິນໄຫວເນາະ ແລ້ວກະເປັນກຳລັງໃຈໃຫ້ອ້າຍນ້ອງກູ້ໄພທາງປະເທດໄທນຳເນາະ ພີ່ນ້ອງຢູ່ທາງມຽນມາທີ່ປະສົບໄພກັບແຜ່ນດິນໄຫວເນາະ ເຮົາກະຕິດຕາມຂ່າວນຳເພິ່ນຢູ່ເນາະ ກະເປັນຫ່ວງເປັນໃຍເນາະ ພີ່ນ້ອງເນາະ ສະແດງຄວາມເສຍໃຈນຳຜູ້ສູນເສຍເດີ. ແຕ່ວ່ານອກຈາກແຜ່ນດິນໄຫວແລ້ວ ພໍ່ຕູ້ທຣຳ ລາວກະຍັງເຮັດໃຫ້ກະເປົາແມ່ບ້ານໄຫວນຳອີກເດ້ ອ້າຍອຸ່ນຮູ້ບໍ່? ສະເທືອນໜັກເນາະ. ໂອ້ ພໍ່ຕູ້ທຣຳມາແຮງຫຼາຍພີ່ນ້ອງ ຫວັ່ນໄຫວທົ່ວກຸງໂລກາເລີຍ ພໍ່ຕູ້ທຣຳນີ້ນະ ທົ່ວໂລກໄປເລີຍ. ແມ່ນ ປະເທດລາວກະຍັງບໍ່ລອດເນາະ ຄືອັນນ່າ ຫຼາຍໆຄົນໄດ້ຍິນຂ່າວເນາະວ່າພໍ່ຕູ້ທຣຳລາວຂຶ້ນພາສີການຄ້າເນາະພີ່ນ້ອງ. ດຽວນີ້ແມ່ນສົງຄາມການຄ້າໄດ໋ບາດນີ້ ອັນໃດກະຂຶ້ນເນາະ ອັນນ່າ ລາວຂຶ້ນອັນນ່າ ພາສີເນາະ ພາສີນຳເຂົ້າ. ບາດນີ້ຄືຄົນລາວເຮົາ ພີ່ນ້ອງລາວເຮົາເນາະ ຊົມໃຊ້ສິນຄ້າທີ່ມາຈາກປະເທດໄທ. ແມ່ນ. ບາດນີ້ສິນຄ້າທີ່ນຳເຂົ້າຈາກປະເທດໄທ ຄົນຢູ່ນີ້ກະ ອັນນ່າ ກິນຫຍັງແດ່? ເຂົ້າເຈົ້າ ເຂົ້າໜຽວ ປະເພດເຂົ້າເນາະ ປະເພດນ້ຳປາ ເຄື່ອງແຫ້ງຕ່າງໆ ອັນນ່າ ກະທິ ໝາກພ້າວບໍ ລວມ ສະຫຼຸບແລ້ວວ່າແມ່ນອາຫານໄທ ແມ່ນເຮົາຊົມໃຊ້ສິນຄ້າທີ່ມາຈາກປະເທດໄທ. ແມ່ນ ມື້ນີ້ເຮົາກໍໄປແວ່ຕະຫຼາດເນາະ. ແມ່ນ. ວ່າເຮົາວ່າຊິໄປແວ່ເບິ່ງເຂົ້າໜຽວ ເຂົ້າໜຽວເບິດ ກ້ຽງ ເບິດ ຜູ້ໃດຊື້ໄປຫຼາຍກໍມາແບ່ງໃຫ້ອ້າຍອຸ່ນແດ່ເດີເນາະ. ໄປບໍ່ທັນຊ້ຳ ໄປບໍ່ທັນເນາະ ພໍແຕ່ໄດ້ຍິນຂ່າວ ເພາະວ່າດຽວນີ້ຫັ້ນນະ ຫຼາຍໆຄົນທີ່ເຮົາເຫັນເນາະ ເຂົາເຈົ້າກໍເລີ່ມແບບວ່າກັກຕຸນສິນຄ້າເນາະ. ບາດນີ້ຍົກຕົວຢ່າງເນາະ ຄືອັນນ່າ ຕອນຊ່ວງໂຄວິດ ອາເມລິກາເນາະ. ແມ່ນ. ຮູ້ບໍ່ ອາເມລິກາກັກຕຸນຫຍັງ? ເຈ້ຍຫ້ອງນ້ຳ ເຈ້ຍຫ້ອງນ້ຳເນາະ. ແມ່ນ. ບາດນີ້ແມ່ນອັນນ່າ ຍຸກພໍ່ຕູ້ທຣຳແມ່ນນີ້ ຄົນເອເຊຍເຮົາຕ້ອງແມ່ນກັກຕຸນອາຫານ. ແມ່ນ ບໍ່ຍາກ ຖືວ່າ ບໍ່ຍາກ ມື້ອື່ນເຮົາໄປອີກຕະຫຼາດໜຶ່ງ ເນາະ ເຮົາໄປເບິ່ງເນາະ ພາພີ່ນ້ອງໄປເບິ່ງ. ແຕ່ວ່າມື້ນີ້ນີ້ເຮົາໄປເລາະຕະຫຼາດອັນນ່າ ຫວຽດທີ່ເຮົາເຄີຍໄປເນາະ ເຂົ້າເບິດເນາະພີ່ນ້ອງ ເຂົ້າເຈົ້າຫັ້ນ ເຂົ້າເຈົ້າຍັງຫຼາຍ ແຕ່ວ່າເຂົ້າໜຽວເບິດເນາະ. ໂອ້ ພີ່ນ້ອງລາວພັນເຂົ້າໜຽວນີ້ນີ້ເນາະ. ເຂົ້າໜຽວ ແມ່ນ. ຜູ້ໃດຊື້ໄປຫຼາຍນະ ແບ່ງແດ່ເດີ. ເຂົາເຈົ້າກໍຊື້ໄປກັກໄວ້. ແມ່ນ ຊື້ໄປໄວ້. ເຂົາເຈົ້າຮູ້ວ່າສິນຄ້າຊິຂຶ້ນພີ່ນ້ອງ ເພາະວ່າສິນຄ້າຄືວ່າຫັ້ນລະ ສົ່ງອອກມາຈາກອັນນ່າ ເອເຊຍເຮົາ. ແມ່ນ. ໃຜມີ ດຽວນີ້ອາດຈະເຊບເງິນ ກໍບໍ່ຮູ້ຫຼາຍໜ້ອຍສ່ຳໃດ ແຕ່ຢ່າງໜ້ອຍເຮົາກໍເຊບໄປຊະກ່ອນຕອນນີ້. ຖືວ່າພໍ່ຕູ້ທຣຳລາວຂຶ້ນພາສີເນາະ ໃນໂຊນເອເຊຍນີ້ນະ ຄືຄົນເອເຊຍເຮົາທີ່ອາໄສຢູ່ອາເມລິການີ້ໄດ້ຮັບຜົນກະທົບຢ່າງໜັກ ບໍ່ວ່າເປັນຄົນລາວ ຄົນຫວຽດ ຄົນຈີນ ຄົນເອເຊຍ ວ່າຊັ້ນຊະ. ເບິດທຸກຄົນເນາະ ຢູ່ສະຫະລັດນີ້. ແມ່ນ ເອເຊຍທົ່ວໃນອາເມລິການີ້ແຫຼະ ໄດ້ຮັບຜົນກະທົບຢ່າງໜັກ ໂດຍສະເພາະແມ່ນຄົນທີ່ແບບວ່າເປີດຮ້ານອາຫານ ມີທຸລະກິດຮ້ານອາຫານເນາະ ຈຳເປັນຕ້ອງໄດ້ຊື້ເຄື່ອງມາກັກຕຸນໄວ້ ເພາະວ່າຫຼັງຈາກອັນນ່າ ວັນທີ ເຂົາອອກຂ່າວວັນທີ 9 ເມສາເນາະ ເປັນຕົ້ນໄປ ທຸກສິ່ງທຸກຢ່າງທີ່ນຳເຂົ້າຈາກອັນນ່າ ໂຊນເອເຊຍນີ້ ລາຄາກໍຈະແພງຂຶ້ນ ເພາະວ່າພໍ່ຕູ້ທຣຳນີ້ລາວອາລະວາດໜັກເນາະ. ຂະໜາດສ່ຳນີ້ກໍຍັງວ່າແພງລະ. ເລື່ອງອາຫານ ເລື່ອງອາຫານ ຂອງໃຊ້ຂອງສອຍຢູ່ທາງນອກນີ້ ມັນຂຶ້ນຈົນນຳບໍ່ທັນແລ້ວຊຸມື້ນີ້. ແມ່ນ ແມ່ນ ເຮົາໄປສຳຫຼວດ ອັນຫຼັກໆແມ່ນເຂົ້າເນາະ. ແມ່ນ. ເພາະວ່າຄົນເອເຊຍເຮົາແມ່ນກິນເຂົ້າເປັນຈຸດໜັກ. ບັດນີ້ໂຮງງານເຮົາບໍ່ຂຶ້ນບັດນີ້. ແມ່ນເນາະ ມັນກໍເລີຍເຮັດໃຫ້ອັນນ່າ ເກີດມີສະພາບການເງິນເຟີ້. ແມ່ນ. ບາງຄົນກໍຍັງບໍ່ເຂົ້າໃຈເນາະ ບາງຄົນກໍເຂົ້າໃຈແລ້ວວ່າເງິນເຟີ້ແມ່ນຫຍັງ ບາງຄົນກໍຍັງບໍ່ເຂົ້າໃຈຄຳວ່າເງິນເຟີ້ແມ່ນຫຍັງ. ເຮົາເວົ້າແບບຊາວບ້ານ ເຮົາບໍ່ໄດ້ເວົ້າແບບນັກເສດຖະສາດ. ເງິນເຟີ້ແມ່ນໝາຍຄວາມວ່າ ເຮົາມີເງິນທໍ່ເກົ່າ ແຕ່ວ່າເຮົາຊື້ສິນຄ້າໄດ້ໜ້ອຍລົງ ເນຍ ເງິນເຟີ້. ຄືວ່າສະໄໝກ່ອນເນາະ ເຮົາມີເງິນ 100 ໜຶ່ງ ເຮົາໄປຕະຫຼາດ ເຮົາຊື້ໄກ່ໄດ້ຫ້າໂຕ ດຽວນີ້ເງິນ 100 ໜຶ່ງຊື້ໄກ່ໄດ້ສອງໂຕ. ອັນນີ້ແມ່ນ ອັນນ່າ ຍົກຕົວຢ່າງເນາະພີ່ນ້ອງ ຄືເງິນ 100 ໜຶ່ງໄປກິນເຂົ້າຢູ່ຮ້ານອາຫານໄດ້ຫ້າຄົນ ດຽວນີ້ 100 ກິນເຂົ້າໄດ້ສອງຄົນ. ແມ່ນໆ. ຈັກໜ້ອຍກໍຊິໄດ້ກິນເຝີບໍ່ໃສ່ລູກຊີ້ນແລ້ວ ມັນແພງ. ວ້າ ບໍ່ແມ່ນແຕ່ເງິນເຟີ້ ບັດນີ້ເວົ້າເຖິງ stock 401k ພວກ investment ໂອ້ ພີ່ນ້ອງເອີຍ ມີແຕ່ ແຕ່ລະມື້ກໍແດງໆ ບໍ່ມີຂຽວເດ້ບັດນີ້. ໂອ້ ລົງໜັກ ລົງໜັກ. ຜູ້ໃດຝາກເງິນ 401k ຫຼາຍເນາະ ໂອ້ ດິ່ງໜັກແມ່ນບໍ່? ບໍ່ຕ້ອງເບິ່ງເດີ ບໍ່ຕ້ອງເບິ່ງ ເບິ່ງແລ້ວ ໂອ້ ບໍ່ເຮັດໃຫ້ບໍ່ສະບາຍ. ເບິ່ງແລ້ວຈັກໜ້ອຍນອນບໍ່ຫຼັບເນາະ. ຈັ່ງວ່າມັນແບບວ່າມັນ bring back memory 2018 ພີ່ນ້ອງ. ຫຸ້ນຕົກຕ່ຳທີ່ ຫຸ້ນຕົກ ຕົກຕ່ຳຫຼາຍ ໂອ້ຍ ໃຈຫາຍຫຼາຍຕອນນັ້ນ ເພາະວ່າສ່ວນຊິຝຶກພັກຟື້ນມາໄດ້ເນາະ ແຕ່ພັນ 2018 ຈົນເທົ່າຊຸມື້ນີ້ ບັດມາຮອດປີນີ້ພັດລົງບັດນີ້. ພໍແຕ່ຟື້ນໂຕໄດ້ໜ້ອຍໜຶ່ງຈາກໂຄວິດ ມາເຈີພໍ່ຕູ້ທຣຳໜັກກວ່າໂຄວິດອີກ. ສະໄໝຊ່ວງໂຄວິດເນາະ ສິນຄ້າຢູ່ຕະຫຼາດວ່າແພງແລ້ວ ຄົນກໍຍັງພໍໄປຈັບຈ່າຍໃຊ້ສອຍໄດ້ເນາະ ຄົນຕົກລ້າຕົກງານກໍບໍ່ຫຼາຍ ທໍ່ປັດຈຸບັນເນາະ. ສະໄໝແຕ່ກີ້ຍັງຄິດວ່າໂຄວິດ ເຂົາເອົາຄົນອອກການຍ້ອນວ່າຢ້ານເລື່ອງພະຍາດແມ່ນບໍ່? ແມ່ນ. ບັດນີ້ພໍຕູ້ທຣຳຂຶ້ນມານີ້ ລາວບໍ່ສົນເລີຍ ເຮັດວຽກກັບລັດຖະບານ ລາວກໍເອົາອອກ ແຮ່ງເອົາອອກຫຼາຍກວ່າຄົນເຮັດການຢູ່ນຳໂຮງຈັກໂຮງງານອີກ. ລາວກໍມີແພນຂອງລາວຫັ້ນລະ ເຮົາກໍບໍ່ໄດ້ມາຕ້ອງຕິລາວດອກ ເຮົາກໍໄປຕາມລາວ ແລ້ວລາວມີແພນຂອງລາວ ລາວວ່າລາວຊິ make America great again. ເຮົາກໍລໍຖ້າໄປເບິ່ງເນາະວ່າ ເຮົາກໍບໍ່ picture ແບບວ່າເຮົາມອງບໍ່ເຫັນດອກວ່າ ມັນ ວາດພາບບໍ່ອອກ ວາດພາບບໍ່ອອກວ່າມັນຊິ great ແນວໃດ ເຮົາກໍບໍ່ຮູ້. ເພາະວ່າພໍ່ຕູ້ທຣຳລາວບອກປະຊາຊົນອາເມລິກາວ່າໃຫ້ທຸກຄົນໃຈເຢັນໆ ລາວປຽບທຽບວ່າປະຊາຊົນອາເມລິກາໃນຕອນນີ້ປຽບສະເໝືອນກັບຄົນທີ່ຖືກຜ່າຕັດ. ເພາະວ່າຊ່ວງນີ້ແມ່ນພວກເຮົານີ້ຢູ່ໃນຊ່ວງຜ່າຕັດ ໃຫ້ອົດໃຈເອົາ ເພາະວ່າຫຼັງຈາກຜ່າຕັດແລ້ວນີ້ ພວກເຈົ້າຈະຢູ່ໃນຊ່ວງພັກຟື້ນ ຫຼັງຈາກພັກຟື້ນແລ້ວມັນຈະຄ່ອຍດີຂຶ້ນ. ບັດພັກ ບັດບໍ່ຟື້ນມາບໍ່ໄດ້ເດ້ບັດນີ້. ເຮົາກໍບໍ່ຮູ້ວ່າຫຼັງຈາກຜ່າຕັດແລ້ວຊິມີຜູ້ໃດຟື້ນບໍ່ນະ. ມັນມີເປີເຊັນ 50-50 ເຮົາກໍບໍ່ແນ່ໄດ້ ຫຼັງຈາກຜ່າຕັດ. ແມ່ນເນາະ ຜ່າຕັດອອກມາໃສ່ອົກຊີເນາະ. ຕອນນີ້ແມ່ນຕອນຊ່ວງທຸກຄົນຢູ່ຫ້ອງ ICU ເດີນີ້ນະເນາະ. ແມ່ນໆ ICU ແລ້ວປານນັ້ນກໍໄປພັກຟື້ນໄດ້ບັດນີ້. ເຮົາກໍຖ້າເບິ່ງໄປນຳພໍ່ຕູ້ທຣຳເນາະ. ແມ່ນໆ ເຮົາກໍເບິ່ງໄປຕາມສະພາບ ແຕ່ວ່າລາວນີ້ຕີລົບທົບໄດ້ຕູ້ນີ້ນະ ລາວແຕ່ລະມື້ນະ ລາວບໍ່ຄືເກົ່າ. ຄືສະໄໝກ່ອນເນາະ ລະຫວ່າງພໍ່ຕູ້ທຣຳກັບພໍ່ຕູ້ໄບເດັນເນາະ ຕູ້ໄບເດັນນີ້ຊິເປັນເສດຖີແບບວ່າຢາໃຈຄົນຈົນ. ແມ່ນ. ລາວເປັນເສດຖີເອົາໃຈຄົນຈົນ ເອົາໃຈຄົນທຸກ ຊ່ອຍຄົນທຸກ ເອົາເງິນຈາກຄົນລວຍຫັກພາສີໄປຊ່ອຍຄົນທຸກ ແຕ່ວ່າເຮັດໃຫ້ຄົນຂີ້ຄ້ານນະເພີ່ມຂຶ້ນ. ເພາະວ່າຫຍັງ? ເພາະວ່າຜູ້ໃດທຸກຍາກນີ້ ພໍ່ຕູ້ໄບເດັນນີ້ລາວຊ່ອຍເນາະ. ແມ່ນ. ຊ່ອຍເລື່ອງເງິນໂຊໂຊ ເງິນສະຫວັດດີການສັງຄົມເນາະ ລາວຊ່ອຍໃຫ້ມີຢູ່ມີກິນ ໃຜບໍ່ມີບັດຂຽວ ລາວກໍຊ່ອຍໃຫ້ໄດ້ບັດຂຽວ. ຕູ້ໄບເດັນຊ່ອຍໄປທາງນີ້ ແຕ່ວ່າກໍມີປະຊາຊົນອາເມລິກາຈຳນວນໜຶ່ງທີ່ບໍ່ມັກ. ເພາະວ່າຫຍັງ? ເພາະວ່າລາວເອົາເງິນໄປຊ່ອຍຄົນຂີ້ຄ້ານ ຄົນເຂົ້າໃຈວ່າພວກທີ່ເຂົ້າມາບໍ່ເຮັດລາເຮັດການ ບາງຄົນ ຍົກຕົວຢ່າງວ່າຄືຄົນແມັກເຂົ້າມາເນາະ ບໍ່ມີໜັງສື ແຕ່ວ່າມີລູກຕັ້ງສີ່ຫ້າຄົນ ກໍເລີຍຫັກພາສີຈາກຄົນທີ່ເຮັດການນີ້ ໄປຊ່ອຍເຫຼືອຄົນທີ່ບໍ່ໄດ້ເຮັດການ. ບັດນີ້ເຮັດໃຫ້ຄົນຢູ່ອາເມລິກາ ຄົນທີ່ເຮັດລາເຮັດການນີ້ ເກີດມີແນວຄິດແບບວ່າບໍ່ພໍໃຈ ທີ່ແບບວ່າ ເຈົ້າເອົາເງິນທີ່ຄົນໃຊ້ເຫື່ອແຮງນີ້ ໃຊ້ແຮງງານນີ້ ໄປຊ່ອຍຄົນບໍ່ອອກແຮງງານ. ເພາະສະນັ້ນ ພໍ່ຕູ້ທຣຳບັດນີ້ ລາວເປັນເສດຖີ ເສດຖີຂີ້ຖີ່ບັດນີ້. ເປັນຫຍັງຄືວ່າຊັ້ນ? ເພາະວ່າອັນໃດລາວກໍຕ້ອງເກັບ ລາວກໍຕ້ອງເອົາ ເພາະວ່າລາວຄິດວ່າທຸກຄົນເຮັດວຽກເມື່ອຍແລ້ວ ຕ້ອງໃຫ້ສົມເຫື່ອສົມແຮງ ບໍ່ແມ່ນວ່າເຮົາຊິເອົາໄປຊ່ອຍຄົນແບບງ່າຍໆ. ໃຜຢາກໄດ້ເງິນກໍຕ້ອງອອກແຮງງານ ຜູ້ໃດຢາກໄດ້ເງິນກໍຕ້ອງໄປຊອກວຽກເຮັດງານທຳຫັ້ນນະ. ບັດນີ້ລາວລະບໍ່ຊ່ອຍ ບັດນີ້ບໍ່ຊ່ອຍຄົນທຸກ ລາວວ່າໄປສະໜັບສະໜູນໃຫ້ຄົນຂີ້ຄ້ານ. ເພາະສະນັ້ນລາວກໍເລີຍໄດ້ແບບວ່າໄດ້ໃຈຂອງຫຼາຍໆຄົນຫັ້ນນະ ເພາະວ່ານະໂຍບາຍນີ້ມັນມາແຮງ ກໍເຮັດໃຫ້ຄົນເລືອກລາວວ່າລາວຫັ້ນຊິມາປັບປຸງ ແບບວ່າຜູ້ໃດຂີ້ຄ້ານລາວອອກ ໃຫ້ຄົນໄປເຮັດວຽກ ມີຫັ້ນນະ ວຽກເຮັດງານທຳ ແລ້ວກະພາສີລາຍໄດ້ຫັ້ນກະຊິໜ້ອຍລົງ ທີ່ເຂົາເຈົ້າຕັດຫັ້ນນະ ໜ້ອຍລົງຫັ້ນນະ. ອັນນີ້ໂຄງການຂອງລາວ ເນາະ ອັນນີ້ແມ່ນໂຄງການຂອງລາວ ແລ້ວກະຄົນເຂົ້າໃຈແບບນັ້ນ. ແຕ່ວ່າເຮົາບໍ່ຄິດວ່າແຜນຂອງລາວຊິໄປຂຶ້ນພາສີ ໄປຂຶ້ນພາສີທີ່ແບບວ່ານຳເຂົ້າສິນຄ້ານີ້ ເອົາສູງຂຶ້ນ. ບັດນີ້ເວລາສິນຄ້ານຳເຂົ້າສູງຂຶ້ນ ເຮັດໃຫ້ລາຄາໃນທ້ອງຕະຫຼາດກໍສູງຂຶ້ນ. ບັດນີ້ປະຊາຊົນປັບຕົວບໍ່ທັນ ເພາະວ່າຫຍັງ? ເພາະວ່າລາຍໄດ້ຄືເກົ່າ. ແມ່ນ. ກະດຽວຕອນນີ້ເພິ່ນກຳລັງເຈລະຈານຳກັນຢູ່ທຸກໆອັນປະເທດເນາະ ແລ້ວກະມາ ເຂົາເຈົ້າກະມາເຈລະຈານຳກັນຫັ້ນລະ. ແມ່ນ ມາຕົກລົງເນາະ. ຕົກລົງ ກໍຫວັງວ່າເນາະ ຄືຊິຕົກລົງດ້ວຍດີ ແຕ່ວ່າເຮົາກໍຍັງບໍ່ມີ ແມ່ນ ວີ່ແວວທີ່ວ່າຈະໄດ້ດີເທື່ອ. ແມ່ນ ແຕ່ເຮົາກໍລໍເບິ່ງໄປເລື້ອຍໆ. ແມ່ນເນາະ. ແຕ່ບັດນີ້ເຮົາເບິ່ງຂ່າວເນາະ ເບິ່ງຂ່າວມື້ນີ້ ບັດນີ້ພໍ່ຕູ້ທຣຳກັບພໍ່ຕູ້ສີນີ້ຊິຜິດກັນໄດ໋ບາດນີ້. ພໍ່ຕູ້ສີ ສີຕ້ອງເວົ້າເຂົ້າໃຈເດ້ ຕ້ອງແຈ້ງສີຫຍັງ. ພໍ່ຕູ້ຮູ້ບໍ່ ພໍ່ຕູ້ສີແມ່ນໃຜ? ສຳລັບບາງຄົນບໍ່ຮູ້ ແຕ່ເຮົາກໍຍັງງົງຄືກັນນີ້. ແນ່ ພໍ່ຕູ້ສີ ໄອ້ອຸ່ນນຳບໍ່ທັນ ນຳແມ່ບ້ານບໍ່ທັນ. ພໍ່ຕູ້ສີມາຈາກເມືອງຈີນ ສີຈິ້ນຜິງ. ບໍ່ຕ້ອງເວົ້າສີ ບໍ່ຕ້ອງເວົ້າຊື່ໃຫ້ມັນຄົບຫັ້ນນະ. ຢອກໆ ພີ່ນ້ອງ ຢອກໆ. ໄອ້ອຸ່ນລາວຄົນຊື່ນີ້ ລາວບໍ່ເຂົ້າໃຈນີ້. ພີ່ນ້ອງທາງບ້ານເດ້ເຂົ້າໃຈລາວ ອັນແມ່ບ້ານເວົ້າບໍ່? ເຂົ້າໃຈ ເຂົ້າໃຈ ພີ່ນ້ອງເຂົ້າໃຈໄດ໋. ຄອມເມັນມາເດີ ໃຜບໍ່ເຂົ້າໃຈເດີ ເຮົາກໍຢາກຮູ້ຄືກັນວ່າ ມີແຕ່ໂຕພໍ່ບ້ານນີ້ບໍ່ເຂົ້າໃຈລາວ ເວົ້າແບບ ພໍ່ຕູ້ທຣຳຄິດ ສັ້ນໆນີ້ນະ. ພໍ່ຕູ້ທຣຳສູ້ກັບພໍ່ຕູ້ສີ. ສີໃດ? ສີເຢັນໆ ບໍ? ມັນມີສີຫຼາຍສີເດ້. ສີມາແຕ່ເມືອງຈີນ. ກໍຍັງບໍ່ເຂົ້າໃຈອີກເດ້ ສີແຕ່ເມືອງຈີນນີ້. ເຮົາຕ້ອງເວົ້າຊື່ ຄົນທີ່ມາໃຫຍ່ຢູ່ເມກາ ເຂົາເຈົ້າບໍ່ເຂົ້າໃຈເດ້. ເພາະສະນັ້ນ ພີ່ນ້ອງມາຊ່ອຍແດ່ ຜູ້ໃດບໍ່ເຂົ້າໃຈ ບອກເດີພີ່ນ້ອງເດີ ວ່າສັບນີ້ບໍ່ເຂົ້າໃຈຄືກັນ. ຜູ້ໃດເຂົ້າໃຈກົດໄລມາເດີເນາະ. ພໍ່ຕູ້ສີເວົ້າຢອກເນາະ ສີຈິ້ນຜິງເນາະພີ່ນ້ອງ. ແນ່ ບັດນີ້ພໍ່ຕູ້ທຣຳລາວມີອັນນ່າ ຄູ່ຕໍ່ສູ້ທີ່ສົມນ້ຳສົມເນື້ອ ແບບວ່າພໍ່ຕູ້ສີລາວກໍບໍ່ຍອມ. ບໍ່ ຜູ້ທີ່ແບບວ່າອັນນ່າ ສູ້ນຳໝູ່ບໍ່ໄຫວກໍແມ່ນເຮົານີ້ແຫຼະ ປະຊາຊົນນີ້ແຫຼະ. ແມ່ນໆ ແທ້ ເຮົາໄດ້ຮັບຜົນກະທົບ ແບບວ່າຜູ້ໃຫຍ່ຜິດກັນ ແຕ່ວ່າເດັກນ້ອຍນີ້ໄດ້ຮັບຜົນກະທົບ. ແມ່ນໆ ບໍ່ວ່າທຸກຄັ້ງ ແຕ່ລະປະທານາທິບໍດີເນາະ. ແມ່ນ ມີຄວາມປ່ຽນແປງໄປເບິດ. ແມ່ນໆ ບໍ່ມີແທັກລົງ ມີແຕ່ແທັກຂຶ້ນໄປເລື້ອຍໆ ເສຍຄ່າພາສີຂຶ້ນໄປເລື້ອຍໆ ແຕ່ລະ president ຂຶ້ນມາ. ແມ່ນໆ ເພາະສະນັ້ນເຮົາກໍຕິດຕາມຂ່າວໄປນຳກັນເລື້ອຍໆເນາະພີ່ນ້ອງເນາະ. ແຕ່ວ່າຫຼາຍຄົນທີ່ແບບວ່າເລີ່ມກັກຕຸນສິນຄ້າແລ້ວ ເຮົາກໍຊິເລີ່ມແລ້ວໄດ໋ບາດນີ້. ມື້ອື່ນເຮົາຈະອອກໄປຕະຫຼາດ ເນາະ ເຮົາກໍເລີ່ມຊື້ໄວ້ ເຮົາກໍຊື້ໄວ້ບໍ່ຫຼາຍດອກ ກະໄວ້ວ່າປີໜຶ່ງກິນເຂົ້າສອງຄົນເນາະ. ແມ່ນລະ ແຕ່ວ່າມັນມີຜົນກະທົບຈາກຄົນທີ່ແບບຄອບຄົວໃຫຍ່. ບາດນີ້ບາງຄົນ ໂອ້ຍ ສອງຄົນໜຶ່ງ ມັນຊິເບິດພໍເທົ່າໃດຫັ້ນນາ. ເຮົາກໍຊິກິນຍອມເອົາ ມັນແພງເນາະ. ກິນເຂົ້າໜຽວຫຼາຍບໍ່ດີ. ເພາະວ່າຫຍັງ ເປັນເບົາຫວານ. ແມ່ນ ກິນຫຼາຍຕຸ້ຍເດ້. ແມ່ນໆ ມັນກໍດີໄປແນວໜຶ່ງເນາະ ເຮົາກໍຮັດສາແອວແດ່ໜ້ອຍໜຶ່ງຫັ້ນນະ. ບາງຄົນກໍບໍ່ເຂົ້າໃຈເດີ ຮັດສາແອວນີ້ ເນາະ. ເອົາໄວ້ຄລິບໜ້າເດີພີ່ນ້ອງ ຄລິບໜ້າແມ່ບ້ານຊິມາອະທິບາຍໃຫ້ຟັງວ່າຮັດສາແອວມັນເປັນແນວໃດເນາະ. ເອົາ ຄອມເມັນເຂົ້າມາອີກພີ່ນ້ອງ ໃຜບໍ່ເຂົ້າໃຈຮັດສາແອວ ແຕ່ຕອນນີ້ບໍ່ໃຫ້ແມ່ບ້ານອະທິບາຍເທື່ອ. ໂອເຄ ເຮົາຊິໄປເລີ່ມຮັດສາແອວນຳກັນເນາະພີ່ນ້ອງເນາະ. ຕອນນີ້ແມ່ນກະເປົາເຮົາເລີ່ມສັ່ນແລ້ວນີ້ ເພາະວ່າເງິນອອກຫຼາຍ ສິນຄ້າແພງເນາະ. ໂອ້ ເວົ້າເລື່ອງສັ່ນເນາະ ມັນຊິ ອັນ ກ່ຽວກັບອັນນ່າ ແຜ່ນດິນໄຫວ ເພິ່ນວ່າຊິສັ່ນແຮງປານໃດ ເພິ່ນວ່ານີ້. ໂອ້ ສັ່ນທົ່ວໂລກ ພໍ່ຕູ້ທຣຳລາວເຮັດນະ. ໂອ້ ແຮງໆ ກ່ອນແຜ່ນດິນໄຫວເນາະ. ແມ່ນແລ້ວ ສັ່ນໄປທົ່ວໂລກ. ອັນນີ້ເວົ້າເລື່ອງປາກເລື່ອງທ້ອງ. ໂອ້ ຕາຍໆໆ ບາດນີ້ ເຫັນບໍ່ ລາວເຮັດໃຫ້ສັ່ນໄປເບິດ. ແມ່ນ ສັ່ນກະເປົາເບິດທຸກຄົນລະ ກະເປົາແມ່ບ້ານເລີ່ມສັ່ນລະພີ່ນ້ອງ. ທາງບ້ານເດ້ພີ່ນ້ອງ ທາງຄົນທີ່ເບິ່ງດຽວນີ້ເດ້. ແມ່ນ ກະເປົາສັ່ນບໍ່? ກະເປົາແຕ່ລະຄົນເລີ່ມສັ່ນລະບໍ່ເນາະ. ມັນຊິເລີ່ມສັ່ນທິດນີ້ແຫຼະ ຄົນເລີ່ມໄປຕະຫຼາດແລ້ວ ເຫັນບໍ່? ຫຼາຍຄົນກໍເລີ່ມສັ່ນ ກະເປົາເລີ່ມສັ່ນລະ. ແມ່ນວ່າເຮົາໄປບໍ່ທັນໝູ່ລະເດ້ມື້ນີ້. ແມ່ນ ເຮົາໄປຄ່ຳເນາະ ມື້ອື່ນເຮົາຊິໄປແຕ່ເຊົ້າເນາະ. ພໍ້ກັນໃໝ່ເດີ ຄລິບໜ້າເຮົາຊິພາໄປເບິ່ງວ່າ ກະເປົາແຕ່ລະຄົນນີ້ສັ່ນໜ້ອຍສັ່ນຫຼາຍສ່ຳໃດເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີ. ຢ່າລືມກົດໄລກົດແຊເດີພີ່ນ້ອງເດີ. ກົດໄລເດີ ກົດແຊ ກົດ Subscribe ໃຫ້ແດ່ເດີ. ຕິງໆໆໆ ພໍ້ກັນຄລິບໜ້າພີ່ນ້ອງ. ບາຍບາຍ.